ມາຕໍ່ກັນເລີຍ. ສຳລັບພື້ນຖານຂອງລະບົບການຮຽນການສອນແບບໃໝ່ລະຫວ່າງຄູກັບນັກຮຽນຂອງ OBL ນີ້ ມັນຈະມີຫົກຖານທີ່ສຳຄັນ. ອັນທີໜຶ່ງ ນຳຄວາມຮູ້ເຂົ້າໃຫ້ເດັກໂດຍການຄົ້ນແທນການບອກເລົ່າ. ເມື່ອກ່ອນນີ້ ເຮົາຢາກໃຫ້ເດັກຮຽນປະຫວັດສາດ ພູມສາດ ກໍໃຫ້ເຂົາເຈົ້າຈົດໃສ່ປຶ້ມເລົ່າເອົາ, ແຕ່ວ່າຮູບແບບໃໝ່ນີ້ ເຮົາຕ້ອງມີວິທີໃຫ້ເຂົາເຈົ້າຄົ້ນຫາຂໍ້ມູນຄຳຕອບດ້ວຍຕົນເອງ. ໝາຍຄວາມວ່ານຳຄວາມຮູ້ເຂົ້າໃຫ້ເດັກໂດຍການຄົ້ນແທນການບອກເລົ່າ. ຖານທີສອງ ເອົາບັນຫາເປັນຕົວຕັ້ງ, ບໍ່ແມ່ນເອົາເນື້ອຫາໄປຍັດໃສ່. ອັນທີສາມ ຈັດກຸ່ມຄົ້ນຄວ້າ ຄົ້ນຫາຄຳຕອບ, ໝາຍເຖິງວ່າຮຽນກັນເປັນກຸ່ມ, ມີການສື່ສານ ປຶກສາຫາລືກັນ, ບໍ່ແມ່ນຫ້າມແຊວ ຢ່າປາກ ເຂົາລົມກັນກໍບໍ່ໄດ້. ເຮົາຊິພັດທະນາເດັກໃຫ້ໃຫຍ່ມາມີຄຸນນະພາບໄດ້ແນວໃດ? ຢູ່ໃນຫ້ອງເຫັນໜ້າກັນເປັນໝູ່ກັນໄດ້ ນັກຮຽນ 30-40 ຄົນເປັນໝູ່ກັນໄດ້ແຕ່ສອງສາມຄົນ, ມັນໝາຍຄວາມວ່າແນວໃດ? ເພາະສະນັ້ນ ການຈັດເປັນກຸ່ມໃຫ້ເຂົາເຈົ້າໄດ້ຄົ້ນຄວ້າຫາຄຳຕອບຮ່ວມກັນ ແລ້ວກໍສະຫຼັບກັນໄປສະຫຼັບກັນມາ ຊິເຮັດໃຫ້ເຂົາເຈົ້າພັດທະນາການສື່ສານໄດ້ມີຄຸນນະພາບ. ອັນທີສີ່ ແມ່ນເອົາເທັກໂນໂລຊີເຂົ້າມາຊ່ວຍເລີຍ, ຊ່ວຍສະໜັບສະໜູນເລີຍ. ເປັນຫຍັງບໍ່ໃຫ້ເດັກຫຼິ້ນໂທລະສັບ ທັງໆທີ່ມັນກະຫຼິ້ນຢູ່ແລ້ວ? ເຈົ້າຫ້າມໂລດ ຫ້າມ ມັນກະຫຼິ້ນຄືເກົ່າ, ມາເຮືອນມັນກະຫຼິ້ນຄືເກົ່າ. ເພາະສະນັ້ນ ເປັນຫຍັງບໍ່ໃຊ້ເຄື່ອງມືເທັກໂນໂລຊີນີ້ເຂົ້າມາໃຫ້ເຂົາເຈົ້າຢູ່ໃນການຮຽນການສອນທີ່ມີຄຸນນະພາບໄປເລີຍ? ເພາະວ່າຢາກບໍ່ຢາກ ໃນຍຸກນີ້ນະ ຜູ້ໃດແດ່ບໍ່ຫຼິ້ນເຟສບຸກ? ຄັນຜູ້ໃດບໍ່ຫຼິ້ນເຟສບຸກ ຕົກຍຸກ ກຳລັງຊິເປັນຄົນໂງ່. ເພາະວ່າຄວາມຮູ້ທັງໂລກນີ້ຢູ່ໃນມືຖືເຄື່ອງດຽວ. ເຟສບຸກ ນະ ປັດຈຸບັນນີ້ ມັນຫຼາຍກວ່າປະຊາກອນຂອງປະເທດໃດປະເທດໜຶ່ງ, ຄົນໃຊ້ເປັນຕື້ໆຄົນ. ຂໍ້ມູນ ເຂົາເອີ້ນວ່າເປັນຕະຫຼາດໂລກໃຫຍ່ຂຶ້ນອີກ. ເພາະສະນັ້ນ ໃຊ້ເທັກໂນໂລຊີເຂົ້າມາຊ່ວຍໃນການຮຽນການສອນໃຫ້ເຂົາເລີຍ. ຫ້າ ໃຫ້ຜູ້ຮຽນນຳສະເໜີ ແລະ ສອນກັນເອງ. ໝາຍຄວາມວ່າເຂົາເຈົ້າຄົ້ນຄວ້າ ກຸ່ມນີ້ຄົ້ນຄວ້າມາ ເຂົາກໍມາແບ່ງປັນກັນ ທັດສະນະຄະຕິຂອງເຈົ້າເປັນແນວໃດ ຂອງຂ້ອຍເປັນແນວໃດ. ອັນທີຫົກລະແມ່ນປະເມີນຜົນຫຼາຍດ້ານ, ບໍ່ແມ່ນວ່າເອົາໃຫ້ໝາກ 7 ໃຫ້ໝາກ 10 ໃຫ້ໝາກ 5 ເອົາຫຍັງມາເປັນຕົວຊີ້ວັດຄຸນນະພາບຄວາມຄິດຂອງຄົນວ່າເຈົ້າຄວນໄດ້ໝາກ 5 ເຈົ້າຄວນໄດ້ໝາກ 6. ອັນນີ້ເປັນສິ່ງທີ່ສຳຄັນທີ່ຄູເຮົາຄວນປັບ ແລ້ວກໍຄວນຮຽນຮູ້. ສ່ວນວິທີການເປັນແນວໃດ ແນວໃດ ແນວໃດນັ້ນ ມີໂອກາດກໍຊິເອົາມານຳສະເໜີຕື່ມວ່າເຮົາຄວນປັບປ່ຽນແນວໃດ ຫຼື ຖ້າວ່າຂ້າພະເຈົ້າຊິມີຄອສຈັດຝຶກອົບຮົມກ່ຽວກັບເລື່ອງນີ້ ໂດຍສະເພາະຢູ່ສູນຂອງຂ້າພະເຈົ້າກໍຈັດກັນເລື້ອຍເນາະ, ຄູຂອງຂ້າພະເຈົ້າກໍຈັດກິດຈະກຳກັນເລື້ອຍໃນການເຮັດກະຕຸ້ນການຮຽນການສອນວິທີໃດເພື່ອໃຫ້ນັກຮຽນເກີດຄວາມເພີດເພີນ ຄວາມມັກຮັກໃນການຮຽນຫຼາຍຂຶ້ນ. ສຳລັບການນຳສະເໜີໃນເບື້ອງຕົ້ນວ່າເຮົາຄູຄວນເຂົ້າໃຈ ແລະ ຊິນຳທາງເຮົາໄປສູ່ການປັບປ່ຽນເຕັກນິກການຮຽນການສອນໃຫ້ມີຄຸນນະພາບໄດ້ແນວໃດນັ້ນ ກໍຊິຈົບລົງດ້ວຍເທົ່ານີ້. ໂອກາດໜ້າແລະຊິນຳສະເໜີໃໝ່, ຫວັງວ່າຫຼາຍໆທ່ານກໍຄົງຈະໄດ້ຄວາມຮູ້ໃນລະດັບໜຶ່ງ ບໍ່ຫຼາຍກໍໜ້ອຍ. ແລ້ວກໍມີຜິດພາດປະການໃດກໍຂໍອະໄພມາ ນະ ທີ່ນີ້. ທັງເບິດນີ້ກໍແມ່ນຫວັງເພື່ອຈະເປັນສ່ວນຮ່ວມໜຶ່ງໃນການພັດທະນາສັງຄົມເຮົາໃຫ້ດີຂຶ້ນໃນຮູບແບບໃຊ້ເຄື່ອງມືຂອງການສຶກສາ. ຂໍຂອບໃຈ.